ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລະກະຕ່າງປະເທດ ແລະກະຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ມື້ນີ້ບ່າວຕູນມາທີ່ບ້ານນ້ອງກະເດີຍ ພີ່ນ້ອງເອີຍເນາະ ມາອັບເດດເບິ່ງເຮືອນຊານບ້ານຊ່ອງເພິ່ນເປັນຈັ່ງໃດ ພີ່ນ້ອງເນາະ. ເພາະວ່າທາງຊ່າງແດງເພິ່ນກະພັກປະມານ 2 ມື້ ເພາະວ່າທາງພີ່ນ້ອງເພິ່ນບໍ່ສະບາຍ ເພິ່ນກະເລີຍບໍ່ໄດ້ມາເຮັດ. ແລ້ວກະໄດ້ນັດໝາຍກັບຊ່າງແດງເພິ່ນວ່າມື້ນີ້ແຫຼະ ຊິໄດ້ມາ ເອີ້ນວ່າມາຈ່າຍເງິນຄຳກຳແກ້ວນີ້ແຫຼະ ຄ່າຊ່າງເພິ່ນ. ແຕ່ວ່າພີ່ນ້ອງເອີຍ ນ້ອງກະເດີຍບໍ່ຢູ່ພີ່ນ້ອງ ບໍ່ຮູ້ຊິຈ່າຍ ຈ່າຍກະຈ່າຍໄດ້ຢູ່ພີ່ນ້ອງເອີຍ ກະຈັບແລ້ວກະໃຫ້ກະຈ່າຍໄດ້ຢູ່ ແຕ່ວ່າມັນກະຊິບໍ່ຄື ເຈົ້າຂອງເຮືອນພັດບໍ່ຢູ່ພີ່ນ້ອງເອີຍ. ນ້ອງກະເດີຍເພິ່ນໄປເກັບກາເຟພີ່ນ້ອງ ເກັບກາເຟຂອງບ່າວຝົນ ກະຄືໄປນຳທີມງານນັ້ນແຫຼະ ບ່າວຕຽງ ບ່າວນົງ ບ່າວເຈັບ ບ່າວຝົນ ໄປເກັບຢູ່ພຸ້ນແຫຼະ ຢູ່ສວນບ່າວຝົນພີ່ນ້ອງເອີຍ. ກະຢ່າລືມເຂົ້າໄປຕິດຕາມຂອງທາງຊ່ອງບ່າວຕຽງເລີຍ ແລ້ວກະທາງຊ່ອງທີມງານຫັ້ນເລີຍ. ບ່າວຕູນກະມາທາງນີ້ກະລືມເລີຍ ລືມເລີຍວ່ານ້ອງກະເດີຍບໍ່ໄດ້ຢູ່ເຮືອນ ວ່າຊິມາຈ່າຍເງິນກະລືມເລີຍ. ກະບໍ່ເປັນຫຍັງພີ່ນ້ອງເອີຍ ກະອັບເດດອັນນີ້ແຫຼະ ເຮືອນຊານບ້ານຊ່ອງເພິ່ນນີ້ແຫຼະ ເປັນຈັ່ງໃດ ຮອດໃສແລ້ວ. ໄປ ນີ້ ໂອ້ ເງິນກະຢູ່ໃນກະເປົານີ້ແຫຼະພີ່ນ້ອງເອີຍ ນີ້ ຖືໄວ້ເລີຍ ບໍ່ຢາກປະຢູ່ນີ້ ຢ້ານ ຖືໄວ້ເທິງເຮືອນເລີຍ. ປ້າຍແດງຕິດແລ້ວ ບານປະຕູເບື້ອງນັ້ນຕິດແລ້ວ. ນີ້ ສະບາຍດີເດີທຸກຄົນເດີ. ໄດ້ພັກເອົາແຮງ 2-3 ມື້ແລ້ວເນາະ. ເມຍໄອແອບໍ່ ບໍ່ສະບາຍ? ເປັນຫຍັງ? ຮະ? ເປັນຫຍັງໂຊກດີ? ໂອ້ ຖືວ່າທີ່ລໍຄອຍມານານເນາະ. ໂອ້ ໄອແອມາຊິໄດ້ເຮັດຄລິບຍິນດີເດ້ບັດນີ້. ເອົາລູກເພິ່ນມາເລີຍ ຜູກແຂນເລີຍ ຜູກແຂນເລີຍ. ແຕ່ວ່າໄອແອໄດ້ລູກຄົນແລກ ນັບຕັ້ງແຕ່ເອົາເມຍ ຈັກປີແລ້ວໄອ້ແດງເພິ່ນເອົາ? ແມ່ນ 3 ປີ. ໄດ້ຍິນຢູ່ຕອນນັ້ນໄອ້ແດງເພິ່ນ ໄອແອເພິ່ນວ່າເອົາລູກຍາກ ເພິ່ນວ່າ ຈົນວ່າໄປຂໍລ້ຽງລູກຄົນອື່ນມາ ເພິ່ນວ່າ ວ່າຕົວເອງບໍ່ມີລູກ. ບັດນີ້ເພິ່ນໄດ້ລູກແລ້ວກະຍິນດີນຳໄອແອເພິ່ນ. ຖືວ່າກໍຍັງຂັ້ນຕອນສຸດທ້າຍນີ້ແຫຼະພີ່ນ້ອງເອີຍ ເຮືອນຂອງນ້ອງກະເດີຍເພິ່ນ ສຳລັບເຮືອນໃຫຍ່. ແລ້ວກໍຊິເບິ່ງເງິນຄຳກຳແກ້ວນະຍັງເທົ່າໃດພີ່ນ້ອງເນາະ. ສຳລັບນຳບ່າວຕູນເອງກໍຍັງເຫຼືອບໍ່ຫຼາຍພີ່ນ້ອງ ບໍ່ຮອດລ້ານພີ່ນ້ອງເອີຍ ເງິນນ້ອງກະເດີຍເພິ່ນ ເພາະວ່າໄດ້ຊື້ໄມ້ ໄດ້ຊື້ອັນນີ້ແຫຼະ ໄດ້ຊື້ນັບແຕ່ໄມ້ ຊື້ນີ້ ປູນ ຊື້ບລັອກ ຊື້ແຮ່ຊາຍ ພີ່ນ້ອງເອີຍ. ນະ ກໍພໍດີເບິດພີ່ນ້ອງ ບໍ່ຮອດລ້ານ ເງິນສົມທົບທີ່ມີນຳບ່າວຕູນຕັ້ງແຕ່ເກົ່ານີ້ແຫຼະ. ກໍດຽວຊິເບິ່ງວ່າຊິຊື້ສີນີ້ ກະວ່າຊິໄດ້ເທົ່າໃດພີ່ນ້ອງເອີຍ. ເນາະ ພໍ່ແມ່ນ້ອງກະເດີຍກໍບໍ່ຢູ່ຊ້ຳເນາະ ຢູ່ເກັບກາເຟໄປຮັບຈ້າງ. ອໍ ເອົາ ບໍ່ຢູ່ເປັນຫຍັງ ຊິໄດ້ຖາມແມ່ແດງແຫຼະ ຊິໄດ້ລົມແມ່ແດງ. ເອົາ ເຮັດໄປນຳ ແລ້ວກໍຊິລົມໄປນຳ. ຖ່າຍກ້ອງເດີແດງເດີ. ເຈົ້າ ເຈົ້າ ເຈົ້າ. ນີ້ ເອີ ນ້ອງ ເອົາ ນ້ອງກະເດີຍບໍ່ຢູ່ແລ້ວ ໃຜແຕ່ງພາເຂົ້າໃຫ້? ໂອ້ ລາວເຮັດໄວ້ແລ້ວ. ໂອ້ ນ້ອງກະເດີຍເຮັດໄວ້ແລ້ວເລີຍ. ແມ່ນ. ເອີ ຂະຫຍັນເນາະ. ລາວເຮັດໄວ້ແລ້ວ ມີແຕ່ເຮົາຢາກກິນແລ້ວກໍເປີດເອົາໂລດ. ໂດຍ. ນ້ອງລາວສະຫຼາດ. ໂດຍ. ລັອກນີ້ບໍ່ຮູ້ ເອີ ລັອກປະຕູໃຫຍ່ນີ້ ບໍ່ຮູ້ວ່າຊິໃສ່ລຸ້ນແບບໃດ. ແບບເຮືອນນ້ອງນີ້ແຫຼະ. ແບບນ້ອງບອງຫັ້ນບໍ່? ແມ່ນ. ຍັງບໍ່ທັນໄດ້ມີເດ້. ມັນຍັງບໍ່ທັນໄດ້ຊື້. ນັ້ນແຫຼະ. ຍັງ ດຽວພໍດີແລ້ວ ປະກອບອັນນີ້ກໍພໍດີ. ມື້ນີ້ກໍຈັກໜ້ອຍນີ້ກໍແລ້ວແຫຼະ ຄັນມີກໍຊື້ໂລດແຫຼະ. ທັນຢູ່ບໍ່? ຢູ່ນີ້ບໍ່ມີບໍ່? ຢູ່ນີ້ບໍ່ມີ. ບໍ່ມີເນາະ. ໂດຍ. ຂະໜາດບານພັບຍັງບໍ່ມີ ບານພັບໃຫຍ່ ມີແຕ່ບານພັບນ້ອຍ ນ້ອງຊື້ມານະ. ຈະໄດ້ເລື່ອງເງິນເລື່ອງຄຳຄ່າຊ່າງ ຊິເອົາເລີຍບໍ່ອ້າຍ? ຢ້ານວ່າມັນບໍ່ຢາກຄັກປານໃດ ກໍຖ້ານ້ອງກະເດີຍມາກໍໄດ້. ຕອນແລງປະມານ 3 ໂມງ. 3 ໂມງນ້ອງກະເດີຍມາ ແລ້ວກະຈັ່ງວ່າກັນ. ຕອນແລງ ຖ້າສົມມຸດວ່ານ້ອງຄາ ຫຼືບໍ່ທັນກໍເຮັດຈັ່ງໃດນໍ? ອ້າຍວ່າແນວໃດກໍ ມື້ກີ້ນີ້ວ່າຊິເອົາຫຍັງ ມື້ອື່ນບໍ່ ຊິໃຫ້ເພິ່ນແນວໃດ? ຊິໃຫ້ມື້ແລງແຫຼະ. ຊິໃຫ້ມື້ແລງ. ເພາະວ່າເພິ່ນຖ້າແຕ່ມື້ຊືນໄດ໋. ເພາະວ່ານ້ອງກໍຊິໄດ້ໄປວຽກຕໍ່ ຫຼືວ່າໃຫ້ເລີຍບໍ່ເນາະ? ຊິເປັນຫຍັງ ເພາະວ່າມັນມີຢູ່ຄລິບແຫຼະ. ເພາະວ່ານ້ອງ ຄັນວ່ານ້ອງກະເດີຍບໍ່ຢູ່ ແຕ່ວ່ານ້ອງກະເດີຍບໍ່ຢູ່. ແມ່ນ ເພາະວ່ານ້ອງກໍມີວຽກຫັ້ນນະ. ອ້າຍກໍມັນກໍພ້າວຢາກໃຫ້ເຂົາເນາະ ເພາະວ່າເຮົາຕິດໜີ້ເຂົາລະ ກໍຢາກໃຊ້. ເຂົ້າໃຈຢູ່. ແມ່ນ. ໂອເຄ ໂອເຄ ກະຖາມວ່າສຳຄັນບໍ່ ໃຫ້ນ້ອງກະເດີຍເຂົ້າກ້ອງ ມັນກໍສຳຄັນ ແຕ່ວ່າອ້າຍແດງສຳຄັນກວ່າ ເພິ່ນຟ້າວເດ້ພີ່ນ້ອງເອີຍ ຟ້າວໃຊ້ເງິນ. ຕອນແລງ 3 ໂມງ ຫຼືວ່າຕອນແລງ 3 ໂມງ 3 ໂມງມາແລ້ວບໍ່? ອັນນ້ອງກະເດີຍບໍ່ມາຕິ? 4 ຖ້າໄດ້ບໍ່ອ້າຍແດງ 4 ໂມງ ຫຼືວ່າ 5 ນີ້ແຫຼະ ມັນບໍ່ຄ່ຳດອກເນາະ. 4 ໂມງ 4 ກັບ 5 ນີ້ແຫຼະ. ເອົາສ່ຳ 4 ໂມງຕິ ໃຫ້ນ້ອງກະເດີຍເພິ່ນມາກ່ອນ. ເອົາ 4 ໂມງ ເອົາສ່ຳ 4 ໂມງ. ເພາະວ່າອ້າຍກໍນັດ ອັນ ມີພີ່ນ້ອງເຂົາຊິໄປເບິ່ງຄວາຍ. ອໍ ຊິຊື້ຄວາຍບໍ່? ເອົາເງິນນັ້ນນີ້. ອ້າຍອັນຊື້ນຳເຂົາ ແຕ່ວ່າມີຜູ້ຊິຊື້ຕໍ່ ອ້າຍກໍຂາຍອອກ. ເປັນອັນນັ້ນ ທຸລະກິດ ກໍບໍ່ແມ່ນທຸລະກິດ ກໍຫາເສີມເລັກໆນ້ອຍໆໄປ. ກໍນັ້ນແຫຼະ ດີໆ ຖ້າມີໃຜຢາກໄດ້ ອ້າຍມາເຮັດເຮືອນນີ້ກໍຊື້ໄວ້ສອງໂຕ. ຊື້ມາໄວ້ສອງໂຕ. ແມ່ນ. ໄວ້ລ້ຽງ ແລ້ວກໍໃຫຍ່ ແລ້ວກໍຖ້າມີຄົນຢາກໄດ້ກໍຄືປ່ອຍອອກ. ແມ່ນ. ດີຄືກັນແຫຼະ. ມັນເກັບເງິນມ້ຽນມັນຊິບໍ່ຢູ່. ໂດຍ. ໂອເຄ. ມີແຕ່ວ່າຈັກໜ້ອຍຄັນແລ້ວ ອ້າຍປະກອບອັນນີ້ກໍບໍ່ມີແນວເຮັດ ເຮັດຕຽງຖ້າ. ຈ້າ ຈ້າ ຈ້າ. ເຮັດຕຽງຖ້າ ເພາະວ່າລັອກນີ້ຍັງຕ້ອງໄປຊື້ຢູ່ໃນເມືອງພຸ້ນແຫຼະ ແຕ່ມື້ອື່ນບ່າວນົງເພິ່ນກໍຊື້ມາ. ໂອເຄ ໂອເຄ. ເພິ່ນຢູ່ພຸ້ນ. ເບິ່ງຄັນມັນແລ້ວ ບາງທີມັນກໍເອົາຄ່ອຍເຮັດ ມັນກໍ ຄ່ອຍເຮັດຄ່ອຍໄປ ບໍ່ແລ້ວດອກ. ຍັງດອກ ບໍ່ຕ້ອງຟ້າວ ບໍ່ຕ້ອງຟັງກໍໄດ້ ຟ້າວແລ້ວມັນຊິຜິດຊິພາດ. ສົມມຸດວ່າຜິດພາດ ອັນນີ້ແຮ່ງແກ້ຍາກເລີຍບັດນີ້. ຄັນສະເລ່ຍແທ້ໆນີ້ ອ້າຍແດງເຮັດເຮືອນນີ້ບໍ່ຮອດ 2 ທິດເນາະ. ປະມານ 2 ທິດນີ້ແຫຼະ 2 ທິດປາຍ. ແຕ່ວ່າ 3 ທິດຊະ ເອົາສ່ຳນັ້ນ ວ່ານີ້ເຮົາກໍພັກ ຄັນວ່າເຮັດບໍ່ຂາດນັ້ນ 2 ທິດ. ແລ້ວ ກໍຍ້ອນຂາດນັ້ນແຫຼະ ຍ້ອນແບບວ່າ ນີ້ກໍ ມີວຽກເດ້ ມີວຽກຈຳເປັນກໍເລີຍໄດ້ພັກ. ເຮົາກໍໄດ້ພັກຫຼາຍມື້ເດ້. ແມ່ນ. ເມືອຈັກໂມງມື້ນັ້ນນະ? ເມືອນີ້ 4 ໂມງ. ກັບສາວນະບໍ່? ລາວເມືອນຳບໍ່? ໂອ້ຍ ບໍ່ໄດ້ເອົາເມືອເດີ ອ້າຍເວົ້າຫຍອກຊື່ໆ. ລາວວ່າ ນ້ອງຖ້າອ້າຍແດງ ຊິເມືອນຳອ້າຍແດງ. ໂອ້ຍ ນ້ອງກໍວ່າ ໂອ້ຍ ອ້າຍແດງເມືອມື້ອື່ນພຸ້ນແຫຼະ. ວ່າລາວວ່າໃຫ້ພວກເພິ່ນເມືອນຳບ່າວຕຽງບໍ່ ຫຼືຂີ່ລົດເມືອນຳ? ບໍ່ ບັດປະມານ 4 ໂມງ 5 ໂມງ ບໍ່ຮູ້ໄປໃສ ບໍ່ເຫັນ. ແມ່ນລາວຍ່າງເມືອແຫຼະ. ແມ່ນ ລາວເມືອເອງ. ແມ່ນ. ອ້າຍກໍບໍ່ກ້າເອົາເມືອ ຄັນຄົນດີກໍບໍ່ວ່າກັນດອກ ອັນນີ້ຄົນເນາະ. ຈັກໜ້ອຍວ່າຈັ່ງຊັ້ນຈັ່ງຊີ້ ໂອ້ ພໍດີອາຍແລ້ວເສຍຫາຍ. ຄັນຄົນປົກກະຕິນີ້ພໍເມືອ. ແມ່ນ. ແຕ່ວ່າຄົນແບບນີ້ນະ ກໍຄືພີ່ນ້ອງຮູ້ຫັ້ນລະ. ຍາກເດ້. ຢ້ານລາວໄປເວົ້າແນວນັ້ນແນວນີ້ນີ້ ມັນກໍເສຍຫາຍ. ກັບພີ່ນ້ອງລາວ ອ້າຍກໍຮູ້ຢູ່ດອກ ກັບອ້າຍລາວກໍເປັນຮັກແພງກັນ. ໂດຍ. ແຕ່ວ່າກັບລາວຫັ້ນ ເຮົາກໍບໍ່ກ້າ ເຫັນນຳທອກນຳທາງກໍບໍ່ກ້າເອົາໄປເອົາເມືອດອກ ວ່ານະ. ໂດຍ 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 ໂດຍ. ຖ້າວ່າເງິນຄຳລາວຂາດເຂີນ ເຮົາມີ ເຮົາກໍຊິໃຫ້ລາວຢູ່ດອກ ສ່ຳຂີ່ລົດຫັ້ນນະ ຈ້າງລົດເມືອ ແຕ່ເມືອນຳເຮົາ ເຮົາກໍບໍ່ກ້າເອົາເມືອລາວ ຄົນ. ໂອເຄ ຊັ້ນກໍອ້າຍແດງເຮັດວຽກເລີຍ. ເຈົ້າ ເຈົ້າ. ມັນຊິລົບກວນນ້ອງຖາມໄປຖາມມາ ອ້າຍກໍຢູ່ຊື່ໆ. ໂອເຄ. ໂອເຄ ເຮັດວຽກເລີຍ ດຽວມີຫຍັງແລ້ວກໍຊິໄດ້ມາຖາມ ຖ້າບໍ່ມີກໍຊິໄດ້ອັບເດດເບິ່ງນີ້ແຫຼະ. ໂອເຄ ພີ່ນ້ອງເອີຍ ສະຫຼຸບຄືຖ້ານ້ອງກະເດີຍມາມື້ແລງນີ້ແຫຼະ ຊິໄດ້ມາຈ່າຍເງິນໃຫ້ທາງອ້າຍແດງເພິ່ນ ຄັນຜີບໍ່ຄາມາບໍ່ຢຽບກໍຊິໄດ້ມາຈ່າຍ. ທີ່ຈິງກໍຊິຈ່າຍແຕ່ມື້ນັ້ນລະ ມື້ຕອນຂຶ້ນເຮືອນນ້ອງບ້ອງພຸ້ນລະ. ແຕ່ວ່າມັນກະວຽກຫຼາຍແດ່ມື້ນັ້ນ ເພາະວ່າພາບ່າວຕຽງເຮັດນັ້ນເຮັດນີ້ ເຮົາກະພໍດີລົມກັນກັບທີມງານວ່າເຮັດຈັ່ງໃດເຮົາ ແຕ່ວ່າກໍເລີຍບໍ່ໄດ້ຈ່າຍທາງອ້າຍແດງເພິ່ນ. ຄາດວ່າມື້ນີ້ນີ້ສຳເລັດດອກ ເພາະວ່າຕິດບ້ານຊື່ໆ ນີ້. ຍັງບໍ່ທັນໄດ້ຂັດມັນ ຂັດມັນ ຍັງບໍ່ທັນໄດ້ອັນນັ້ນເນາະ. ແມ່ນ. ຕິດປະ ຕິດປະ ມື້ອື່ນຕ້ອງຂັດ. ມື້ອື່ນມາຂັດກໍໄດ້. ພີ່ນ້ອງ ໄປ. ພໍ່ນ້ອງກະເດີຍກໍບໍ່ຢູ່ ພີ່ນ້ອງເອີຍ ກໍຊິລົມເລື່ອງເຮືອນຄົວນີ້ ວ່າຊິເອົາເຮືອນເກົ່ານີ້ເລີຍ ສ້ອມແຊມເຮືອນເກົ່ານີ້. ຕ້ອງຊິຖາມອ້າຍແດງກ່ອນວ່າສ້ອມແຊມເຮືອນເກົ່ານີ້ວ່າໂອເຄບໍ່? ອ້າຍແດງ ຄັນເຮືອນຄົວນີ້ ເຮັດເຮືອນຄົວນີ້ ເອົາສ້ອມແຊມເຮືອນເກົ່າ ຄິດວ່າມີຫຍັງແດ່ທີ່ຕ້ອງຕື່ມ ທີ່ຈ່າຍຕື່ມ ທີ່ຊື້ຕື່ມ? ຊື້ຕື່ມກໍຊື້ປະກະຕິນີ້ແຫຼະ ຄັນວ່າສ້ອມແຊມ. ສ້ອມແຊມ. ແມ່ນ. ມີແຕ່ປະກະຕິບໍ່? ປະກະຕິແລ້ວກໍປູ ແປ້ນປູ ແປ້ນປູກັບປະກະຕິເນາະ. ແມ່ນ. ຄັນວ່າບໍ່ໃສ່ໄມ້ ແລ້ວກໍໃສ່ໄມ້ແອບ ເຮົາກໍຊື້ປະກະຕິໃຫ້ມັນບໍ່ເປືອງ. ເພາະວ່າກໍຊິເຮັດສ່ຳນ້ອງມີບ່ອນໜຶ້ງເຂົ້າໜຶ້ງນ້ຳຊີ້ນະ ກໍບໍ່ເຖິງຂັ້ນວ່າງາມຫຼູຫຼານະ. ກໍເລີຍມີແຜນວ່າ ຍໍເຮືອນຄົວ ຍໍເຮືອນໃຫຍ່ນີ້ບໍ່ ເຮືອນນີ້ແຫຼະ ເຮືອນປັດຈຸບັນຂອງນ້ອງພຸ້ນແຫຼະ ຍໍໄປພຸ້ນ ແລ້ວກໍເຮັດເຮືອນຄົວເອົາ ແລ້ວກໍສ້ອມແຊມເບິ່ງ. ກໍນີ້ກໍເລີຍໄດ້ຖາມອ້າຍວ່າ ຖ້າສ້ອມແຊມນີ້ ຕ້ອງຊື້ຫຍັງແດ່ມາໃສ່ນະ? ອັນນັ້ນຊິແບບວ່າຊິເຮັດຫຼັງຄາໃໝ່ ໄມ້ມັນກະໂດກແລ້ວເນາະ. ແມ່ນ. ໄມ້ມັນກະໂດກ ມີແຕ່ຍໍໂຕນີ້ອອກໄປ ແລ້ວກະພໍໄດ້ໜຶ້ງເຂົ້າໜຶ້ງນ້ຳ. ຄັນວ່າຍໍນີ້ຕ້ອງໄດ້ມ້າງ. ຕົວໃດ? ອັນນັ້ນແຫຼະ ໄມ້ລາວແອ້ມຫັ້ນແຫຼະ. ໄມ້ແອ້ມ. ແມ່ນ ມັນຜຸໝົດ. ແນ່ນອນແລ້ວ ຕົວນີ້ມັນບໍ່ໄດ້ແລ້ວ ແຕ່ວ່າກໍນີ້ແຫຼະ ຄັນຊື້ປະກະຕິປະມານຈັກແຜ່ນ ຄິດວ່າປະກະຕິ ປະກະຕິ ທາງຈັກແມັດເນາະ. ປະກະຕິນີ້ 2 ຄູນ 2 ໄດ້ເທົ່າກັນ 2 ແມັດ 5 2 ແມັດຖ້ວນ. ແຕ່ວ່າພວກໄມ້ອັນນີ້ຄິດວ່າບໍ່ໄດ້ໃສ່ໄມ້ບໍ່ ຫຼືວ່າແບບນີ້ເລີຍ? ແຕ່ວ່າສ່ຳຊາຊື່ກໍໂອເຄຢູ່ເນາະ. ແມ່ນ. ແບບສ່ຳນ້ອງກະເດີຍພໍມີບ່ອນໜຶ້ງເຂົ້າໜຶ້ງນ້ຳຊີ້ນະ. ຄັນຊິ ໄດ້ຢູ່ດອກ ຄັນເຮັດຫຼັງໃໝ່ເລີຍມັນກະບໍ່ມີເງິນບໍ່ມີຄຳ ເຮັດ ຫຼັງໃໝ່ກະໄດ້ວ່າຫັ້ນແຫຼະ. ເທົ່າໃດອີກ? ແລ່ນເທົ່າໃດອີກ? ກະແລ່ນ ວ່າມັນແລ່ນ ມັນບໍ່ໄດ້ແລ່ນ. ເອົາລູກໂຕນີ້ໄປໃສ່ລຸ່ມ ບໍ່ຖືກແລ້ວນີ້ຊັ້ນ. ເອີ ເຂົາໃສ່ປ່ຽນ ຕອກບໍ່ຖືກ. ເອີ ບໍ່ຖືກແລ້ວນີ້. ເອີ ແລ່ນບໍ່ອອກກໍໄດ້ ແລ່ນເທິງເລີຍກໍໄດ້. ມັນຊິເປືອງໄມ້. ບໍ່ຄ່ອຍ ອອກ ງັດອອກ ມັນກະແຕກຫັ້ນເດ້ ແລ່ນພຽງນີ້ ມັນແໜ້ນແຫຼະ. ໂອເຄ ພີ່ນ້ອງເນາະ ກະຄອມເມັນມາພີ່ນ້ອງເອີຍ. ສຳລັບເຮືອນຄົວນ້ອງກະເດີຍ ເອົາເຮືອນຫຼັງນີ້ຍໍໄປເຮັດເປັນເຮືອນຄົວ ຄິດວ່າໂອເຄບໍ່? ແຕ່ວ່າກໍຕ້ອງເບິ່ງຕົວຈິງຫັ້ນແຫຼະ ອ້າຍແດງ. ຄັນເອົາຕົວນີ້ກໍຕ້ອງເບິ່ງວ່າ ຕ້ອງໄດ້ຊື້ເທົ່າໃດ ຊື້ຫຍັງແດ່ ຊື້ຕື່ມ ແລ້ວກໍປະມານເທົ່າໃດ. ເພື່ອວ່າມີ ເອີ້ນວ່າມີຜູ້ໃຫຍ່ຫຍັງ FC ເພິ່ນຢາກມາສົມທົບຊື້. ແຕ່ເຖິງແມ່ນວ່າຈັ່ງຊັ້ນກໍຕາມ ກໍລໍຖ້າເບິ່ງທາງບ່າວອານົງກ່ອນ ບາງເທື່ອວ່າມີຜູ້ໃຫຍ່ທາງເພິ່ນຢາກຊື້ ຢາກສົມທົບເຮັດເຮືອນຄົວໃຫ້ນ້ອງເພິ່ນ ແຕ່ວ່າທາງ ຊ່ອຍເນາະ ໂດຍ ກໍເບິ່ງຕົວຈິງກ່ອນພີ່ນ້ອງເອີຍເນາະ. ລາວເຮົາເອື້ອຍວ່າ 12 ລ້ານ ໄດ້ໃໝ່ເລີຍ. ໂດຍ 12 ລ້ານ 12 ລ້ານນີ້ໄດ້ເຮືອນຄົວໃໝ່ເລີຍ. ແມ່ນ 3 ຄູນ 3 ບໍ່ ຫຼືວ່າ 3 ຄູນ 2? 4 ຄູນ 4 4 ຄູນ 4 3 ຄູນ 3 ມັນກໍຍັງໄດ້ຕັດຖິ້ມ. ເພາະວ່າໄມ້ເສັ້ນເຮົາໄລ່ວ່າເສັ້ນໜຶ່ງ 80 ພັນ ມັນກໍ 4 ແມັດ. 4 ຄູນ 4 ປະມານນີ້ແຫຼະ ປະມານສ່ຳເຮືອນຫຼັງເກົ່ານີ້ເນາະ. ແມ່ນ ມັນກໍໃຫຍ່ເຕີບເດ້ສ່ຳນີ້ 4 ຄູນ 4 ມັນກໍໃຫຍ່ໂພດ. ມັນຍາວໄປ ແຕ່ວ່າທາງນັ້ນ 3 ຍາວອັນ 4 ມັນບໍ່ຍາວເດ້ ເຖິງເຮືອນຄົວພຸ້ນເດ້. ເອົາ 3 ຄູນ 3 ພໍດີ ຫຼັງຄາ 4 ແມ່ນ ເອົາ 3 ຄູນ 3 ມັນກໍ 3 ແມັດນັ້ນແຫຼະ. ວ່າສັງກະສີມັນກໍໂລຊິງກໍຖືກຢູ່ໃນສີ່ແຜ່ນ ແປດແຜ່ນ. ຄັນໂລຊິງນີ້ແປດແຜ່ນເນາະ. ແມ່ນ ຄັນສັງກະສີແບບນີ້ເດ້ ແບບນີ້ມັນກໍຖືກຢູ່ໃນ 10 ປາຍແຜ່ນ. ເອົາແບບນີ້ມັນຈຶ່ງປະຢັດ. ໂຕນີ້ບໍ່ທົນເດ້ກັບຄວັນໄຟ. ກໍບໍ່ທົນເຮັດຈັ່ງໃດ ບໍ່ມີເງິນເດ້ ລຸ້ນໂຕນີ້. ຢາກໃຫ້ມັນທົນ ມັນກໍມີຕົວມັນທົນ ເຮົາກໍຕ້ອງ ລາຄາມັນແພງ ເຮົາກໍເວົ້າເລື່ອງເງິນເດ້. ເອີ ຄັນວ່າຄວັນໄຟນີ້ບໍ່ໄດ້ໂຕນີ້. ແມ່ນ ໂຕນີ້ບໍ່ໄດ້ ບໍ່ໄດ້ ແຕ່ລາຄາມັນແພງ. ເອົາໝໍນີ້ແຫຼະ ມັນບໍ່ ພໍໃຊ້ໄດ້. ເອີ ໂຕນີ້ມັນລາຄາມັນກໍຜ່ອນແດ່ ໂຕນີ້ກໍ ນີ້ ຄັນຊິເອົາເຮືອນຫຼັງນີ້ແຫຼະໄປເຮັດເປັນເຮືອນຄົວ ກໍຕ້ອງໄດ້ເບິ່ງໄມ້ກ່ອນພີ່ນ້ອງເອີຍ. ໄມ້ເຮືອນອັນນີ້ ມັນຜຸມັນພັງແລ້ວບໍ່ ຫຼືວ່າຫຍັງ? ໂອ້ ໄມ້ກົມ ແຕກເບິດແລ້ວພີ່ນ້ອງ ບໍ່ຮູ້ວ່າຊິໄດ້ຫຼືບໍ່ ອ້າຍແດງ. ໄມ້ກົມ ຄາງນີ້ກໍປວກກັດເບິດ. ນະ ປວກກັດເບິດແລ້ວຄາງ. ເອົາໄປນີ້ກໍ ຍໍໄປນີ້ກໍຮົ່ວແລ້ວ. ອ້າຍແດງຄິດວ່າຄັນມ້າງເຮືອນນີ້ ແລ້ວກໍເບິ່ງໄມ້ທີ່ພໍໃຊ້ໄດ້ ຄິດວ່າຢູ່ນີ້ມີໄມ້ຫຍັງແດ່ທີ່ໃຊ້ໄດ້ສຳລັບເຮືອນນີ້? ເບິ່ງ ຊິເປີດກ່ອນ ເປີດໄມກ່ອນ ໃຫ້ອ້າຍແດງເວົ້າ ຈັກໜ່ອຍທາງ FC ໃຊ້ໄມ້ໂຕນີ້ປົນກັນ ພໍດີເຈົ້າຫຍຸ້ງກັບໄມ້ກົມໂຕນີ້. ເອົາ ຈະໄດ້ຖາມອ້າຍແດງເພິ່ນວ່າ ຖ້າສົມມຸດວ່າເຮົາມ້າງເຮືອນຫຼັງນີ້ ແລ້ວກໍເບິ່ງໄມ້ທີ່ໃຊ້ໄດ້ ແລ້ວກໍເອົາໄປໃສ່ເຮືອນຄົວ ເຮືອນຫຼັງໃໝ່ຫັ້ນ ຊິຖາມອ້າຍແດງວ່າ ຄິດວ່າເຮືອນຫຼັງນີ້ນີ້ ຄັນມ້າງນີ້ ມີໄມ້ຫຍັງແດ່ທີ່ຍັງໃຊ້ໄດ້? ຍັງໃຊ້ໄດ້. ຄັນໄດ້ມ້າງນີ້ມັນກໍໃຊ້ບໍ່ໄດ້ແລ້ວແຫຼະ ມັນຜຸໝົດແລ້ວ. ແຕ່ເສົານີ້ຊິເຮັດ ມັນກໍຍັງຊິໄດ້ຢູ່. ເສົານີ້ໄດ້ບໍ່? ຄິດວ່າເສົາ ແມ່ນ ໄດ້ຢູ່ ແຕ່ວ່າມັນກໍບໍ່ມາດຕະຖານແລ້ວ ມັນມອດໝົດແລ້ວຫັ້ນເດ້ ເຫັນບໍ່? ແມ່ນໆ ນີ້ມັນມອດເຈາະເບິດແລ້ວນີ້. ເອົາ ມັນໄດ້ກໍມັນບໍ່ລອຍນະ ຖືວ່າມັນໃຊ້ໄດ້ປະມານ 2-3 ປີນີ້ ມັນກະໄດ້ມ້າງອອກອີກແຫຼະ ເຮັດໃໝ່. ຄັນວ່າໃຊ້ຊົ່ວຄາວ ເຮົາກະມີແຕ່ຍໍ ຍໍໄປເລີຍ ມີແຕ່ຕັດໃໝ່ ໄມ້ຊຸມນີ້ ໄມ້ຕົງນີ້ ໜ້າອອກອັນນີ້ ມັນໂດກໝົດແລ້ວເດ້. ແຕ່ວ່າຄັນຊົ່ວຄາວກໍຖາມວ່າໃຊ້ໄດ້ບໍ່ ມັນກໍໄດ້ເນາະ ໄດ້ ແຕ່ວ່າຈະບໍ່ຫຼາຍປີ. ແມ່ນ. ກໍເຮັດຈັ່ງໃດໄດ້ເນາະ ກໍຖ້າມັນຈຳເປັນອີ່ຫຼີບໍ່ມີອັນນັ້ນ ກໍນ້ອງຄິດວ່າກໍເອົາເຮືອນຫຼັງນີ້ລະໄປເຮັດເຮືອນຄົວ ແລ້ວກໍເບິ່ງໄມ້ມັນໃຊ້ໄດ້ເທົ່າໃດ. ກໍເປັນຈັ່ງຊັ້ນແຫຼະນະ ມັນບໍ່ມີເດ້ ພໍໄດ້ຫຼົບແດດຫຼົບຝົນ. ແມ່ນ ກໍນີ້ແຫຼະ ເຮືອນນີ້ແຫຼະໄປເຮັດເຮືອນຄົວ ໄດ້ຄືກັນ. ກໍຕັດລົງ ມັນຕ່ຳຈັກໜ່ອຍ ເພາະວ່າເຮືອນຄົວມັນຕ່ຳເດ້ ຫຼືວ່າເອົາສ່ຳນີ້ເລີຍກໍອີງຕາມ ແລ້ວແຕ່ຄວາມມັກຂອງນ້ອງກະເດີຍ ພໍ່ນ້ອງກະເດີຍເພິ່ນຊິມັກສ່ຳໃດ. ມັກແບບເຮືອນຄົວຫຼັງເກົ່າຫັ້ນກໍໄດ້ຄືກັນ ແຕ່ວ່າຕ້ອງໄດ້ເທແຫຼະເນາະ. ແມ່ນ. ເທພື້ນ ມັນກໍໃຫຍ່ແລ້ວ ມັນ ຄັນເຮືອນຫຼັງນີ້ເລີຍໄປຕັ້ງຢູ່ພຸ້ນໃຫຍ່ແລ້ວ ເຕັມເລີຍ. ເຕັມເລີຍແຫຼະ ເຕັມເລີຍ. ຈັກແມັດອ້າຍແດງຕົວເກົ່ານີ້? 3 ຄູນ 4. 3 ຄູນ 4. ແມ່ນ. 3 ຄູນ 4 ໄປຕັ້ງຢູ່ພຸ້ນ ສະເພາະໂຕມັນກໍສາມແລ້ວເນາະ. ແມ່ນ. ກັບຫຼັງຄານີ້ມັນກໍສີ່ ໄປຕັ້ງໄດ້ບໍ່ເນາະ ດິນຫັ້ນ? ໄດ້ ໄດ້ຢູ່. ຕັ້ງແບບນີ້ແຫຼະ ຕັ້ງແບບນີ້ເລີຍເນາະ ແມ່ນ ໄປຕັ້ງແບບ ຕັ້ງກວ້າງໄປ ແຕ່ຕ້ອງໄດ້ເຮັດອັນນັ້ນແຫຼະ ອັນນ່າ ອີຫຍັງລະ ພັດລົມ ປະ ອັນນ່າ ລັງ ແມ່ນລະ ໄປຕັດລັງໃໝ່. ໂຕ່ງນ້ຳຄືນ້ອງສາລີ. ຮັງລິນ. ແມ່ນ. ຕ້ອງໄດ້ເຮັດຮັງລິນເອົາ ຄັນບໍ່ມັນກໍຕົກລົງມາໃສ່ເສົານີ້ແຫຼະ ເສົາເຮືອນໃຫຍ່ລາວ. ນ້ຳ. ເຮົາເຮັດແຕ່ຂ້າງດຽວນີ້ ຮັງລິນ. ຄວາມໝາຍຄືເບື້ອງນີ້ມັນຈະຈ້ຳໃສ່ຝາແດ່ຈັກໜ່ອຍເນາະ. ແມ່ນ. ຄັນບໍ່ມັນກໍຊິເລີຍໄປໃສ່ສວນເພິ່ນ. ໂດຍ ແມ່ນໆໆ ໂອເຄ ພີ່ນ້ອງເນາະ ຄອມເມັນມາເລີຍພີ່ນ້ອງເອີຍ. ຊິເອົາເຮືອນຄົວນີ້ແຫຼະ ເຮືອນນີ້ແຫຼະໄປເຮັດເຮືອນຄົວນ້ອງເພິ່ນ ຖ້າຈຳເປັນວ່າບໍ່ມີເງິນຊິຊື້ໄມ້ມາຕື່ມ ກໍຄືໄມ້ໃນບ່າວຕູນແຈ້ງແລ້ວຕອນນັ້ນ ກໍຄືຖາມນຳອ້າຍແດງເພິ່ນກໍປະມານຢູ່ 86 ໂຕ ບ່າວແດງ. ແມ່ນ. 86 ໂຕ ລວມທັງໝົດເລີຍແມ່ນໄດ້ເຮືອນຄົວ 86 ໂຕນີ້ ມີແປ້ນມີເສັ້ນຢູ່ ບໍ່ໄລ່ ແອ້ມບໍ່ໄດ້ໄລ່ ໄລ່ສະເພາະວ່າຍໍຂຶ້ນໄມ້ແປ້ນປູໄມ້. ໂດຍ. ເນາະ ເພາະແອ້ມນີ້ຊິເອົາປົກກະຕິແອ້ມເອົາກໍໄດ້. ໂດຍ. ບໍ່ໄດ້ໄລ່. ປົກກະຕິມັນຈັ່ງລາຄາຖືກແດ່ເນາະ. ແມ່ນ. ປົກກະຕິກໍປະມານຢູ່ໝ່ອງສາມຫຼືສີ່ແຜ່ນ ຫ້າແຜ່ນນັ້ນແຫຼະ ຄັນປົກກະຕິ ແຜ່ນລະ 200,000 ປາຍ. ແມ່ນ. ເຄີຍໄປຊື້ຢູ່ ຄືເຮືອນນ້ອງຊິມຫັ້ນ ໄປຊື້ກັບທີມງານຕອນນັ້ນ ບ່າວລີ ບ່າວຫຍັງ. ໂອເຄ ມັນຈະຈັ່ງຊັ້ນລາຍແດງ ຂອບໃຈ ໂດຍ ຂອບໃຈ ໂດຍ ໂດຍ ແຕ່ວ່າມື້ແລງເດີ. ຈ້າ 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 ໂດຍ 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 ແຕ່ວ່າມື້ແລງຖ້ານ້ອງກະເດີຍເພິ່ນມາແລ້ວກະຈະໄດ້ມາຈ່າຍເດີ. ໂອເຄ ພີ່ນ້ອງເນາະ ກໍປະມານນີ້ ສຳລັບເບື້ອງນີ້ນີ້ຕິດບານລຽບຮ້ອຍ ຄາດວ່າມື້ນີ້ນີ້ອ້າຍແດງເພິ່ນຕິດລຽບຮ້ອຍແລ້ວ ແຕ່ວ່າມື້ອື່ນນີ້ຈະມາເກັບລາຍລະອຽດ ແລ້ວກະທີມງານເຮົາກໍຈະໄດ້ຊື້ຕື່ມມາ ລັອກປະຕູບໍ່ ແນວຈັບບໍ່ ແນວດຶງບໍ່ ຈັ່ງຊີ້ ແລ້ວກະຍັງມີມາຍົກມາຍ່ອຍຊື້ສີມາເລີຍ ພໍ່ນ້ອງກະເດີຍໄດ້ທາສີ. ສີກະຢ່າງທີ່ພໍ່ແມ່ພີ່ນ້ອງໄດ້ຄອມເມັນ ກໍຄືສີຂອບນີ້ຈະໃສ່ສີຟ້າພີ່ນ້ອງເອີຍ ສີຟ້າ ແລ້ວກໍສີລູກຕິ່ງນີ້ຈະໃສ່ສີສະແລັກເອົາເລີຍ ປະມານແກ້ວໜຶ່ງສອງແກ້ວນັ້ນແຫຼະ. ແລ້ວກໍເຮືອນຄົວພີ່ນ້ອງເນາະ ເຮືອນຄົວນີ້ກຳລັງຄົ້ນຄວ້າຢູ່ວ່າຊິເຮັດແນວໃດໃຫ້ນ້ອງກະເດີຍເພິ່ນມີບ່ອນໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ. ກໍວິທີດຽວເລີຍ ກໍບ່າວຕູນເວົ້ານັ້ນແຫຼະ ຄືໜຶ່ງ ມ້າງເຮືອນຄົວ ເຮືອນຫຼັງນີ້ ແລ້ວກໍເບິ່ງໄມ້ໂຕໃດໃຊ້ໄດ້. ສອງ ກໍຄືຍໍເຮືອນຫຼັງນີ້ເລີຍ ແລ້ວກໍສ້ອມແຊມເອົາ ສ້ອມແຊມກໍຄືເອົາຝານີ້ອອກ ແລ້ວກໍໃສ່ຝາໃໝ່ ພີ່ນ້ອງເນາະ ປະມານນັ້ນ. ຖາມວ່າງົບນີ້ ງົບສຳລັບເຮືອນຄົວນີ້ມີແລ້ວບໍ່? ແມ່ນຍັງ ເພິ່ນວ່າຍັງບໍ່ທັນມີເທື່ອ. ແຕ່ຖ້າເຮັດຄືແບບວ່າບ່າວແດງເພິ່ນເວົ້າ ມັນຈະບໍ່ໄດ້ແພງປານໃດ ຖ້າຊື້ຜ້າກະຕີ ແລ້ວກະຕົວທີ່ໃສ່ ເອີ້ນວ່າໃສ່ໄມ້ນະ ແມ່ນຈະໃສ່ປູນີ້ແຫຼະພີ່ນ້ອງເອີຍ ເພາະວ່າຂອງນ້ອງກະເດີຍເພິ່ນ ນີ້ ເພິ່ນປູດ້ວຍແບບນີ້ ແບບນີ້ກະບໍ່ໄດ້ແລ້ວແນວນີ້ພີ່ນ້ອງເອີຍ ກະທຳມະດາກະປູແປ້ນຈັກໜ້ອຍ ກະທາງເທິງ ກະກັນໃສ່ຜ້າກະຕີ ຫຼືວ່າຖ້າມີງົບກະຢາກເອົາແປ້ນນີ້ລະມາແອ້ມພີ່ນ້ອງ. ນີ້ ຫຼືວ່າຄັນສົມມຸດເອົາເຮືອນຫຼັງເກົ່ານີ້ເລີຍໄປຕັ້ງ ແລ້ວກະຕັດເສົາ ແລ້ວກະຕັ້ງໄວ້ ເອົານີ້ອອກ ແລ້ວກະເທພື້ນເອົາກະໄດ້ຄືກັນພີ່ນ້ອງເອີຍ ເທພື້ນ. ໂອເຄພີ່ນ້ອງເນາະ ກະຊິເວົ້າເລື່ອງຫ້ອງນ້ຳພີ່ນ້ອງເອີຍ. ຫ້ອງນ້ຳນີ້ແມ່ນຍັງບໍ່ທັນໄດ້ດຳເນີນພີ່ນ້ອງເອີຍ ກະເພາະວ່າຍັງບໍ່ທັນໄດ້ແລ້ວຫ້ອງນ້ຳ ກະແລ້ວເຮືອນແລ້ວຊານກ່ອນ ແລ້ວເຮືອນນີ້ແຫຼະຈຶ່ງມາດຳເນີນຫ້ອງນ້ຳ. ຖາມວ່າງົບຫ້ອງນ້ຳມີແລ້ວບໍ່ພີ່ນ້ອງ? ງົບຫ້ອງນ້ຳນີ້ມັນພໍມີແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ແຈ້ງຊື່ໆ ຍັງບໍ່ທັນໄດ້ແຈ້ງທາງນ້ອງກະເດີ ແລ້ວກະ FC ເພິ່ນ. ງົບເປັນງົບສົມທົບພີ່ນ້ອງເອີຍ ຖາມວ່າພໍບໍ່ ກະບໍ່ໄດ້ພໍ ຍັງບໍ່ທັນໄດ້ພໍເທື່ອສຳລັບຫ້ອງນ້ຳ ແຕ່ວ່າມີແລ້ວກະຍັງມີແລ້ວ ແຕ່ມີບໍ່ຫຼາຍພີ່ນ້ອງເອີຍເນາະ. ແລ້ວກະຖ້າຜູ້ໃດຢາກຈະສົມທົບ ບໍ່ວ່າແຕ່ຫ້ອງນ້ຳ ຫຼື ເຮືອນຄົວ ກະສາມາດຕິດຕໍ່ຫາບ່າວຕູນ ແລະ ທີມງານລາວໃຕ້ໝົດທຸກຄົນເລີຍ ບໍ່ວ່າແຕ່ບ່າວອານົງ ບ່າວໂກ້ ບ່າວເຈັບ ບ່າວຝົນ ບ່າວວົງ ບ່າວຕູນເອງ ກະສາມາດຕິດຕໍ່ຫາໄດ້ ຫຼື ຢາກຕິດຕໍ່ຫາທາງບ່າວຕຽງ ບ່າວຫຍັງກະໄດ້ພີ່ນ້ອງເອີຍເນາະ. ກະເປັນການ ເອີ້ນວ່າເປັນການເຮັດບຸນຄືກັນນັ້ນລະ. ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ເນາະ. ກະມີແຕ່ວ່າຊິໄປນຳທີມງານເກັບກາເຟຢູ່ພຸ້ນແຫຼະພີ່ນ້ອງເອີຍ. ບ່າວຕູນກະວ່າຊິມາຈ່າຍເງິນ ແຕ່ບໍ່ໄດ້ຈ່າຍ ກະມີແຕ່ລໍຖ້າເບິ່ງມື້ແລງເອົາ ເພາະວ່ານ້ອງກະເດີຍເພິ່ນໄປເກັບກາເຟນຳບ່າວຕຽງເພິ່ນ ກະບໍ່ໄດ້ຈ່າຍພີ່ນ້ອງເນາະ. ໂອເຄ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.